ເຄເນາະ, ຄລິບນີ້ຂ້ອຍຈະມາສາທິດວິທີການຖອນເງິນຈາກ Bitget ໄປ BCL One ວ່າມັນເຮັດຈັ່ງໃດ. ໂອເຄເນາະ, ກ່ອນອື່ນເນາະ ກົດໄປຄຳວ່າກະເປົາເລີຍເດີ ແລ້ວກົດຖອນເງິນເລີຍເດີ ຕົວນີ້ເນາະ. ເຊິ່ງວິທີການຖອນເງິນນະ ມັນຈະມີສອງວິທີເນາະ, ກໍຄືຖອນຜ່ານພາຍນອກເນາະ, ກໍຄືຖອນອອກ Binance ກໍໄດ້, ຖອນອອກ Bitkub ກໍໄດ້, ຖອນອອກເຊນອື່ນກໍໄດ້. ຕ່າງແຕ່ວ່າເວລາເຮົາຖອນອອກຜ່ານຊ່ອງທາງນີ້ເນາະ, ມັນຈະເສຍຄ່າທຳນຽມເດີ. ນີ້ 1 ຫຼຽນ ເຫັນບໍ່? ມັນຈະມີຄ່າທຳນຽມໃຫ້ເສຍເນາະ 1 ຫຼຽນ. ແຕ່ຖ້າຫາກວ່າເຮົາຖອນໃນເຄືອຂ່າຍພາຍໃນ ຫຼືວ່າໃນກຸ່ມຊື້ຂາຍເນາະ, ເຊິ່ງມື້ນີ້ເນາະ ຂ້ອຍຈະມາສາທິດວິທີການໂອນອອກຜ່ານພາຍໃນເນາະ, ເພາະວ່າເວລາເຮົາໂອນອອກຜ່ານທາງນີ້ນະ ມັນຈະບໍ່ເສຍຄ່າທຳນຽມເດີ, ມັນຈະໂອນຟຣີເລີຍ. ໂອເຄ, ກ່ອນອື່ນເນາະ ເຮົາຈະຕ້ອງໄປຫາຊື່ຜູ້ຮັບກ່ອນເດີ. ໃຫ້ເຮົາເລືອກເປັນ ID Bitget ເດີ. ມັນຈະມີໃຫ້ເລືອກສອງທາງນີ້ເລີຍວ່າຈະໂອນອອກທາງໃດ, ແຕ່ຂ້ອຍຈະເລືອກເອົາ ID ເອົາເດີ. ໂອເຄ, ກົດເຂົ້າໄປທີ່ຄົນຮັບຊື້ຮັບຂາຍເລີຍເນາະ ວ່າ ID ເຂົາມັນເປັນຈັ່ງໃດ. ເມື່ອເຮົາເຂົ້າມາເນາະ ເຮົາກໍຈະເຫັນ ID ເຂົາເລີຍເດີ. ນີ້ ID ຕົວນີ້ເລີຍ. ຂ້ອຍກໍຈະພິມໄວ້ເດີ 8444 ເນາະ 5505. ໂອເຄ, ກົດຖອນເງິນເລີຍເດີ, ກົດເລືອກ ID ເດີ, ກົດວາງຊື່ຜູ້ຮັບເລີຍ. ໂອເຄ, ຫຼັງຈາກນັ້ນເນາະ ກໍໃຫ້ເຮົາໃສ່ຈຳນວນເງິນເນາະ ທີ່ເຮົາຈະຖອນອອກເລີຍເດີ. ຂ້ອຍຈະຖອນອອກປະມານ 13.83 ຫຼຽນເດີ. ຕໍ່ໄປເນາະ ຄຳອະທິບາຍນີ້ ຄຳອະທິບາຍບໍ່ໃສ່ກໍໄດ້. ໂອເຄເນາະ, ຂັ້ນຕອນນີ້ນະ ແມ່ນຈະໃຫ້ເຮົາໃສ່ລະຫັດທຸລະກຳຫົກໂຕເດີ ທີ່ເຮົາສ້າງຂຶ້ນມາເດີ. ໂອເຄ, ເມື່ອເຮົາໃສ່ລະຫັດທຸລະກຳຮຽບຮ້ອຍເນາະ, ອັນທີສອງເລີຍຈະເປັນລະຫັດ 2FA ເດີ ທີ່ເຮົາຕັ້ງໄວ້. ກົດວາງເນາະ, ກົດຢືນຢັນ. ໂອເຄ, ຫຼັງຈາກນັ້ນເນາະ ເຮົາກໍຈະແຄປເອົາຫຼັກຖານການຖອນຂອງເຮົາເນາະ ສົ່ງລົງກຸ່ມເລີຍເດີ. ແຄປເອົາເນາະ. ໂອເຄເນາະ, ຫຼັງຈາກນັ້ນເນາະ ໃຫ້ເຮົາກັບໄປທີ່ກຸ່ມຊື້ຂາຍເດີ ແລ້ວກໍສົ່ງຫຼັກຖານການໂອນພ້ອມກັບ QR ຂອງເຮົາເລີຍເດີ. ໂອເຄເນາະ, ຫຼັງຈາກນັ້ນເນາະ ກໍມີແຕ່ວ່າໃຫ້ຖ້າແອດມິນກຸ່ມຊື້ຂາຍເນາະ ມາກວດສອບ ແລະ ໂອນເງິນເຂົ້າບັນຊີຂອງເຮົາເລີຍເດີ.